ມັນຊິແປກເລີຍພີ່ນ້ອງ ປະເພນີບ້ານເຮົາ ເຫັນບໍ່ພີ່ນ້ອງ? ນີ້ງານແຕ່ງງານເຂດຊົນນະບົດຂອງຊົນເຜົ່າມັງກອງ. ໝູ່ບ້ານທີ່ມານີ້ກໍຈະເປັນຊົນເຜົ່າຕະອຸຍເດ້ພີ່ນ້ອງ. ອັນນີ້ກໍຈະເປັນໝູ່ບ້ານຂອງຊົນເຜົ່າມັງກອງ ເຂົາເຈົ້າກໍຊິເຮັດງານແຕ່ງງານກັນນີ້ລະພີ່ນ້ອງ. ມັນເປັນຕາມປະເພນີ ເຂົາເຈົ້າເອົາຈຸດນີ້ກໍຈະເປັນຖ້ວຍເດ້. ນີ້ເຫັນບໍ່ພີ່ນ້ອງ ເວລາງານແຕ່ງງານຂອງຊົນເຜົ່າບຣູບ້ານເຮົາ ຕ້ອງເອົາຜູ້ສາວເຢັນເຫຼົ້າເຢັນເບຍເດ້ ເຫັນບໍ່? ຜູ້ສາວກໍມີແຕ່ຄົນຈົບໆງາມໆ ພີ່ນ້ອງ ໃຫ້ຢູ່ກັບພາຍໝູ່ບ້ານເຈົ້າບ່າວມາມື້ນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍບອມຕາກໍຊິພາ FC ຫຼາຍໆຄົນໄປຮັບຊົມງານແຕ່ງງານໃນເຂດຊົນນະບົດ ໝູ່ບ້ານຊາວບ້ານປູນຕົງ ພີ່ນ້ອງເອີຍ. ເພາະວ່າບອມຕາກໍຊິຄັ້ງແລກທີ່ໄດ້ຖ່າຍງານແຕ່ງງານໃນເຂດໝູ່ບ້ານນີ້ພີ່ນ້ອງ. ມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງ ປະເພນີໝູ່ບ້ານນີ້ພີ່ນ້ອງເອີຍ. ເພາະວ່າໝູ່ບ້ານນີ້ກໍຈະເປັນຊົນເຜົ່າມັງກອງເດ້. ເພາະວ່າມື້ນີ້ກໍທາງເຈົ້າບ່າວມາມື້ນີ້ພຸ້ນລະພີ່ນ້ອງ ເປັນເຂດຊົນເຜົ່າຕະໂອຍພີ່ນ້ອງ. ຈັ່ງໃດກໍໄປຕິດຕາມຊົມນຳກັນລະພີ່ນ້ອງ. ມື້ນີ້ກໍມີທາງຝ່າຍເຈົ້າບ່າວເຈົ້າສາວກໍ ເຂົາເຈົ້າກໍມາແລ້ວເດ້. ນີ້ບອມຕາກໍອັບເດດໃຫ້ FC ຫຼາຍໆຄົນຮັບຊົມນຳກັນພີ່ນ້ອງເອີຍ. ເປັນງານແຕ່ງງານຂອງຊົນເຜົ່າບຣູບ້ານເຮົາພີ່ນ້ອງ. ນີ້ບັນຍາກາດພີ່ນ້ອງ. ຈຸດນີ້ກໍຈະເປັນຈຸດທີ່ຝ່າຍໝູ່ບ້ານເຈົ້າບ່າວເດ້ ເພາະວ່າໝູ່ບ້ານເຈົ້າບ່າວ ເພາະວ່າເຈົ້າສາວກະເມືອເຮືອນເຈົ້າບ່າວແລ້ວພີ່ນ້ອງ ຊຸດກ່ອນ. ເພາະວ່າຈຸດນີ້ກະຈະເປັນເຈົ້າສາວກັບເຈົ້າບ່າວກະຊິໄປເຮືອນອີ່ພໍ່ອີ່ແມ່ເດ້. ເພາະວ່າມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຂອງຊົນເຜົ່າມັງກອງພີ່ນ້ອງເອີຍ. ເພາະວ່າເຂົາເຈົ້າກະຮອດເຮືອນອີ່ພໍ່ອີ່ແມ່ຂອງເຈົ້າສາວແລ້ວ ເຂົ້າບໍ່ໄດ້ພີ່ນ້ອງ ຕ້ອງນັ່ງຖ້າຈຸດນີ້ກ່ອນເດ້ ເວົ້າຄ່າສິນສອດ ເວົ້າຄ່າປະເພນີກ່ອນພີ່ນ້ອງ ຕາມປະເພນີບ້ານເຮົາພີ່ນ້ອງເອີຍ. ມັນຊິແປກເລີຍພີ່ນ້ອງ. ອັນນີ້ສຳຄັນທີ່ສຸດ ເຂົາເຈົ້າກໍຖືມາກໍຄືຈະມີຖ້ວຍ ແລ້ວກະມີກະໂຕະໄປພ້ອມເດ້ພີ່ນ້ອງ ມີໝໍ້ໄປພ້ອມເດ້. ອັນນີ້ມັນເປັນຕາມປະເພນີບ້ານເຮົາພີ່ນ້ອງ ຄ່າສິນສອດ ເຫັນບໍ່ພີ່ນ້ອງ? ມັນມີຖ້ວຍຫຼາຍໆເດ້ ແລ້ວກະມີເຂົາເຈົ້າອ້ອງດ້ວຍກະຍັງເລີຍພີ່ນ້ອງ ເຕັມພີ່ນ້ອງເອີຍ. ດຽວບອມຕາກະຊິອັບເດດໃຫ້ FC ຫຼາຍໆຄົນຮັບຊົມນຳກັນພີ່ນ້ອງເອີຍ. ອັນນີ້ຈະເປັນໝູ່ບ້ານຂອງເຈົ້າບ່າວໝົດເດ້ ເຂົາເຈົ້າມາເດ້ ຢູ່ທາງພຸ້ນພີ່ນ້ອງ ມີຫຼາຍຄົນເລີຍພີ່ນ້ອງເອີຍ. ປະເພນີບ້ານເຮົາງານແຕ່ງງານມັນຊິແປກເລີຍພີ່ນ້ອງ ເພາະວ່າຫຼັງຈາກທີ່ເຂົາເຈົ້າເວົ້າສຳເລັດແລ້ວກະຕ້ອງເຂົ້າຢູ່ຫັ້ນພີ່ນ້ອງ ເປັນຕູບນ້ອຍໆເດ້ ມັນເປັນແຕ່ລະປະເພນີພີ່ນ້ອງ. ດຽວບອມຕາກະຮັບຊົມນຳກັນພີ່ນ້ອງ ອັບເດດໃຫ້ FC ຫຼາຍໆຄົນຮັບຊົມນຳກັນ ປະເພນີງານແຕ່ງງານເຂດນີ້ມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງ. ນີ້ບໍ່ ຫຼັງຈາກທີ່ເຂົາເຈົ້າເວົ້າສຳເລັດແລ້ວກະ ໝູ່ບ້ານເຈົ້າບ່າວກະຕ້ອງເຂົ້າຈຸດນີ້ເດ້ ເຫັນບໍ່ພີ່ນ້ອງ? ເຂົ້າຢູ່ຈຸດຕູບນ້ອຍໆ ເຂົາເຈົ້າກະຊິມາກຽມໄວ້ແລ້ວພີ່ນ້ອງ ເພາະວ່າຂຶ້ນເຮືອນອີ່ພໍ່ອີ່ແມ່ບໍ່ໄດ້ ກໍເລີຍເຂົາເຈົ້າກະຊິມາເຮັດຕູບນ້ອຍໆ. ອັນນີ້ກໍຈະເປັນຫຼັງຈາກທີ່ເຂົາເຈົ້າກະຊິມາກຽມ ເວລາເຂີຍມາ ຫຼືວ່າຝ່າຍເຈົ້າໝູ່ບ້ານເຂົ້າມາເຮືອນອີ່ພໍ່ອີ່ແມ່ ເຂົາເຈົ້າຕ້ອງຕີກອງກັບຄ້ອງໄປພ້ອມເດ້ພີ່ນ້ອງ. ມັນເປັນຕາມປະເພນີບ້ານເຮົາພີ່ນ້ອງ ເພາະວ່າເຮືອນຫຼັງນີ້ລະເປັນໝູ່ບ້ານ ເປັນບ້ານຂອງເຈົ້າສາວເດ້. ນີ້ເຫັນບໍ່ ເພາະວ່າຈຸດນີ້ກໍຈະເປັນຈຸດທີ່ທາງຊາວບ້ານເຂົາເຈົ້າກໍຊິມາຈຸດນີ້ພີ່ນ້ອງ. ສ່ວນທີ່ແຂກມາໝູ່ບ້ານເຈົ້າບ່າວຕ້ອງຢູ່ເຮືອນຈຸດນີ້ພີ່ນ້ອງເອີຍ. ຕອນນີ້ແມ່ນກະສຳເລັດແລ້ວ ເຂົາເຈົ້າກະຊິເວົ້າເດ້. ອັນນີ້ຈະເປັນທາງຜູ້ແຊຜູ້ສາວ ເຂົາເຈົ້າກະຊິມາຊ່ອຍວຽກ ເຂົາເຈົ້າກະຊິມາເຢັນເຫຼົ້າພີ່ນ້ອງ. ຫຼັງຈາກທີ່ຝ່າຍໝູ່ບ້ານເຈົ້າບ່າວເຂົ້າມາຈຸດນີ້ພີ່ນ້ອງ ເຂົາເຈົ້າກະຊິມາກຽມເຫຼົ້າເດ້. ມັນເປັນຕາມປະເພນີບ້ານເຮົາ ເຫັນບໍ່ພີ່ນ້ອງ? ແລ້ວກະຫຼັງຈາກທີ່ເຂົາເຈົ້າເຢັນເຫຼົ້າແລ້ວ ເຂົາເຈົ້າກະຊິມາປ້ອນຊີ້ນໝູອີກເດ້ພີ່ນ້ອງເອີຍ. ນີ້ຜູ້ສາວສາມຄົນພີ່ນ້ອງ ເຂົາເຈົ້າກະມັນເປັນຕາມປະເພນີບ້ານເຮົາພີ່ນ້ອງເອີຍ. ຮີດ 12 ຄອງ 14 ຂອງຊົນເຜົ່າມັງກອງພີ່ນ້ອງ. ດຽວບອມຕາກະອັບເດດເລີຍພີ່ນ້ອງ ເຂົາເຈົ້າກະຊິກຽມເຂົ້າແລ້ວພີ່ນ້ອງເອີຍ. ຮອດເວລາແລ້ວ ເຂົາເຈົ້າກະຊິເວົ້າຄ່າສິນສອດ ຫຼືວ່າເວົ້າຕາມປະເພນີບ້ານເຮົາກະສຳເລັດແລ້ວ ເຂົາເຈົ້າກະຊິກຽມເດ້ ຊິກຽມເຂົ້າລະພີ່ນ້ອງ. ອັນນີ້ກໍຈະເປັນເຈົ້າບ່າວພີ່ນ້ອງ ອັນນີ້ກໍເຈົ້າສາວ ເຈົ້າບ່າວເຈົ້າສາວພີ່ນ້ອງ. ສ່ວນເຈົ້າບ່າວກະເຈົ້າສາວກະຊິເຂົ້າກ່ອນເດ້ ມັນເປັນຕາມປະເພນີ ເຫັນບໍ່? ສຳຄັນທີ່ສຸດບ້ານເຮົາເວລາງານແຕ່ງງານຕ້ອງມີສາດອັນນີ້ພີ່ນ້ອງ. ສາດໂຕນີ້ກໍບໍ່ມີບ່ອນຂາຍ ເຂົາເຈົ້າກະຊິມາສານເອງເດ້. ອັນນີ້ກະເຈົ້າສາວກະຊິມາອ້ອງພີ່ນ້ອງ ຊິອ້ອງຖ້ວຍ. ມັນຊິແປກເລີຍພີ່ນ້ອງ ປະເພນີບ້ານເຮົາ ເຫັນບໍ່ພີ່ນ້ອງ? ອັນນີ້ກະເຈົ້າສາວເພິ່ນເຂົ້າກ່ອນເດ້. ສ່ວນ ສ່ວນຊາວບ້ານເພິ່ນເຂົ້າຕາມຫຼັງພີ່ນ້ອງ ມັນເປັນຕາມປະເພນີ ເຫັນບໍ່ພີ່ນ້ອງ ທີ 12 ຂອງ 14. ນີ້ງານແຕ່ງງານເຂດຊົນນະບົດຂອງຊົນເຜົ່າມັງກອງ. ໝູ່ບ້ານທີ່ມານີ້ກໍຈະເປັນຊົນເຜົ່າຕະອຸຍເດ້ພີ່ນ້ອງ. ອັນນີ້ກໍຈະເປັນໝູ່ບ້ານຂອງຊົນເຜົ່າມັງກອງ ເຂົາເຈົ້າກໍຊິເຮັດງານແຕ່ງງານກັນນີ້ລະພີ່ນ້ອງ ມັນເປັນຕາມປະເພນີ. ເຂົາເຈົ້າເອົາຈຸດນີ້ກໍຈະເປັນຖ້ວຍເດ້. ມັນຊິແປກເລີຍພີ່ນ້ອງ ປະເພນີເຫັນບໍ່ ເຂົາເຈົ້າກະຊິມາປ້ອນຊີ້ນ ແລ້ວກະມາກິນເຫຼົ້າພີ່ນ້ອງເອີຍ. ຕອນນີ້ກະເຂົາເຈົ້າກະຊິມາເຂົ້າຮຽບຮ້ອຍພີ່ນ້ອງ ເພາະວ່າທາງໝູ່ບ້ານເຈົ້າບ່າວເດ້ ມັນເປັນຕາມປະເພນີບ້ານເຮົາ ງານແຕ່ງງານກະປະມານສ່ຳນີ້ພີ່ນ້ອງເອີຍ. ເພາະວ່າສຳຄັນທີ່ສຸດກະເຂົາເຈົ້າຕ້ອງຖືມາກະຈະເປັນຖ້ວຍ ແລ້ວກະມີໝໍ້ ມີກະໂຕະ ມີສາບໃຫ້ພ້ອມພີ່ນ້ອງ ມັນເປັນຕາມປະເພນີເຫັນບໍ່. ຈຸດນີ້ກະຈະມີແຕ່ຜູ້ສາວ ເຂົາເຈົ້າກະຊິມາກິນເຫຼົ້າ ແບບເວລາແຂກເຂົ້າມາຢູ່ຈຸດນີ້ພີ່ນ້ອງ ມັນເປັນຕາມປະເພນີຂອງຊົນເຜົ່າມັງກອງເຫັນບໍ່. ຜູ້ສາວກະຫຼາຍໆຄົນ ເຂົາເຈົ້າກະຊິມາກິນເຫຼົ້າພີ່ນ້ອງເອີຍ. ກວາຍເອີກະປີ້ງ ປີ້ງໄວ້ບຶບ. ມັນເປັນປະເພນີເຫັນບໍ່ພີ່ນ້ອງ ເປັນປະເພນີ ເຂົາເຈົ້າກະຕ້ອງປ້ອນຊີ້ນແບ້ ແລ້ວກະມີເຫຼົ້າອີກ ກິນໃຫ້ພີ່ນ້ອງ. ປະເພນີບ້ານເຮົາແບບນີ້ພີ່ນ້ອງເອີຍ. ອາຍເນາະ ເນາະ ກະເນາະ ເນາະ ເຫັນບໍ່ ມັນຊິແປກເລີຍພີ່ນ້ອງ. ຜູ້ສາວກະມີແຕ່ຄົນຈົບໆງາມໆ ກິນເຫຼົ້າ ກິນໃຫ້ໝູ່ບ້ານເຈົ້າບ່າວມາພີ່ນ້ອງ ເຫັນບໍ່ ມັນເປັນຕາມປະເພນີບ້ານເຮົາ ຕ້ອງເຮັດແບບນີ້ເດ້ພີ່ນ້ອງເອີຍ. ສຳເລັດ ບັດນີ້ພີ່ນ້ອງ ເຂົາເຈົ້າກະຊິມາກິນເຫຼົ້າເດ້. ອັນນີ້ຈະເປັນຂອງຝ່າຍຜູ້ສາວ ເຂົາເຈົ້າກະຊິມາຊ່ອຍວຽກ. ໄປອີກບໍ່? ເອົາ ມາ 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 ມາພີ່ນ້ອງມາ. ເປັນປະເພນີພີ່ນ້ອງເອີຍ ຈຳເປັນກິນພີ່ນ້ອງ ເຂົາເຈົ້າປ້ອນ. ຂອບໃຈຫຼາຍເດີພໍ່ເດີ. ນີ້ພີ່ນ້ອງ ເຂົາເຈົ້າກະຊິມາຢູ່ຈຸດນີ້ຮຽບຮ້ອຍເດ້. ເປັນຫຍັງອີກ? ຮະ? ເອົາມາ ເຢັນໃຫ້ມາ. ມາ ປະເພນີມັນຊິແປກເລີຍພີ່ນ້ອງເອີຍ ເພາະວ່າບ່າວຕາກະມາຢ້ຽມມາຢາມ ເຂົາເຈົ້າກະຊິມາກິນເຫຼົ້າ. ອ້າວ ຈັ່ງໃດກະຕ້ອງຈຳກ່ອນພີ່ນ້ອງ. ຂອບໃຈເດີຜູ້ສາວ. ໂອ້ຍ ມັນຊິແປກເລີຍພີ່ນ້ອງ ປະເພນີແບບນີ້ພີ່ນ້ອງ. ມ່ວນຫຼາຍ ມ່ວນຫຼາຍພີ່ນ້ອງ ປະເພນີແບບນີ້ພີ່ນ້ອງເອີຍ. ຜູ້ສາວມີແຕ່ຄົນງາມໆ ມີແຕ່ຄົນງາມ. ມື້ນີ້ກະອາກາດຮ້ອນຫຼາຍເດ້ພີ່ນ້ອງ ອາກາດຮ້ອນເດ້ ແຕ່ຈຳເປັນຢູ່ລະພີ່ນ້ອງ ຈຸດນີ້ເດ້ ມັນເປັນຕາມປະເພນີພີ່ນ້ອງ ເພາະວ່າ ເຂົາເຈົ້າກະຊິຂຶ້ນເຮືອນທາງອີ່ພໍ່ອີ່ແມ່ບໍ່ໄດ້ ຕ້ອງຢູ່ຈຸດນີ້. ມື້ນີ້ກະຢູ່ຈົນໝົດມື້ເດ້ ເຂົາເຈົ້າກະເວົ້າສຳເລັດຄ່າສິນສອດແລ້ວກະກິນເຂົ້າກິນນ້ຳແລ້ວ ເຂົາເຈົ້າກະຈຶ່ງເມືອ ເພາະວ່າມື້ນີ້ກະມີຝ່າຍເຈົ້າບ່າວເອົາມາກິນ ກະຈະມີງົວໂຕໜຶ່ງພີ່ນ້ອງເອີຍ. ມັນເປັນຕາມປະເພນີພີ່ນ້ອງ. ອັນນີ້ກະຫຼັງຈາກທີ່ເຂົາເຈົ້າກະຊິມາໃຫ້ນ້ຳດື່ມພີ່ນ້ອງເອີຍ ເປັນຕາມປະເພນີບໍ່ ຜູ້ຊາຍຜູ້ສາວເຂົາເຈົ້າກະຊິມາກຽມໄວ້ເດ້. ອັນນີ້ເຂົາເຈົ້າກະຊິມາມຸງອີກໄພບັດພີ່ນ້ອງ ວ່າອາກາດມັນຮ້ອນຫຼາຍ ມື້ນີ້ແດດອອກຫຼາຍເລີຍພີ່ນ້ອງ. ນີ້ພີ່ນ້ອງ ເວລາງານແຕ່ງງານເຂດຊົນນະບົດໝູ່ບ້ານເຮົາ ຕ້ອງເຮັດຫຼັກໂຕນີ້ເດ້. ຫຼັກໂຕນີ້ເປັນຫຼັກສຳຄັນທີ່ສຸດ ທີ່ເຮົາກະຊິມາຈຳບອກຜີຢູ່ໃນເຮືອນ ຫຼືວ່າຜີຢູ່ໃນປ່າ ເພາະວ່າມີງານແຕ່ງງານຢູ່ໃນເຮືອນເຮົາມື້ນີ້ ບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ຄຸ້ມຄອງພີ່ນ້ອງ. ເພາະວ່າມື້ນີ້ກະແບບມັນເປັນຕາມປະເພນີບ້ານເຮົາ ກໍເລີຍບ່າວບຸນຕາກະໃຫ້ FC ຫຼາຍໆຄົນຮັບຮູ້ນຳກັນ ປະເພນີຊົນເຜົ່າບຣູບ້ານເຮົາ. ອັນນີ້ກໍຈະເປັນມີຄວາຍງົວໂຕໜຶ່ງ ເຂົາເຈົ້າກໍຊິມາກິນພີ່ນ້ອງ ມັນເປັນຕາມປະເພນີບໍ່. ເຮືອນຫຼັງນີ້ລະພີ່ນ້ອງ ເຮືອນເຂົາເຈົ້າກໍບໍ່ມີຫຍັງ ແຕ່ເຂົາເຈົ້າກໍເຮັດງານດອງພີ່ນ້ອງ ເປັນໜ້າສົງສານ. ມື້ນີ້ບ່າວບຸນຕາກໍຊິມາຊ່ອຍເຮືອນນີ້ກໍ 50,000 ກີບພີ່ນ້ອງ ໃຫ້ເຂົາເຈົ້າ. ຫຼັງຈາກໝູ່ບ້ານເຈົ້າບ່າວເຂົ້າແລ້ວ ເຂົາເຈົ້າກໍຊິມາກຽມຕີກອງເດ້. ມັນເປັນປະເພນີບ້ານເຮົາພີ່ນ້ອງ ຕີກອງກັບຕີຂອງພີ່ນ້ອງ ເຫັນບໍ່? ຄັນບໍ່ຕີມັນກໍບໍ່ໄດ້ພີ່ນ້ອງເອີຍ. ອັນນີ້ຈະເປັນອ້າຍຄົນທີ່ເອົາຜົວທາງຊົນເຜົ່າໂຕເອງເດ້. ອ້າຍເພິ່ນກໍຊິມາຕີກອງພີ່ນ້ອງ ຈຳເປັນຕີພີ່ນ້ອງ ເພາະວ່າຈຸດນີ້ກໍຂອງໝູ່ບ້ານຂອງຊົນເຜົ່າໂຕເອງ ເຂົາເຈົ້າກໍເຂົ້າມາຮຽບຮ້ອຍແລ້ວພີ່ນ້ອງ ເພາະວ່າເຂົາເຈົ້າກໍຍັງລໍຖ້າ ເຂົາເຈົ້າກໍຊິຍໍພາເຂົ້າອີກພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະຊິເວົ້າສຳເລັດແລ້ວ ເຂົາເຈົ້າກະຊິມາມອບອາຫານເດ້ພີ່ນ້ອງເອີຍ ຊິມອບອາຫານທີ່ທາງໝູ່ບ້ານເຈົ້າບ່າວມາມື້ນີ້ພີ່ນ້ອງ ແລ້ວກະມີຊີ້ນໝູ ມີຊີ້ນແບ້ພີ່ນ້ອງເອີຍ ຊີ້ນແບ້ຄືຊີ້ນແຟະນີ້ລະພີ່ນ້ອງ ມັນເປັນຕາມປະເພນີບ້ານເຮົາ ເຫັນບໍ່? ເຂົາເຈົ້າກະກິນເຂົ້າກິນນ້ຳກະຢູ່ຈຸດນີ້ຕະຫຼອດເດ້ ເຫັນບໍ່ພີ່ນ້ອງ? ມັນຊິແປກເລີຍພີ່ນ້ອງ ປະເພນີທາງບ້ານເຮົາພີ່ນ້ອງ ເວລາເຮັດງານແຕ່ງງານ ຫຼືວ່າເຮັດງານດອງ ຂອງຊົນເຜົ່າບຣູພີ່ນ້ອງເອີຍ. ອັນນີ້ກໍຈະເປັນເຖົ້າແກ່ໝູ່ບ້ານຂອງເຈົ້າບ່າວເຈົ້າສາວເດ້. ອັນນີ້ຈະເປັນເຖົ້າແກ່ໝູ່ບ້ານຂອງເຈົ້າບ່າວພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະຊິມອບແລ້ວພີ່ນ້ອງເອີຍ. ເຂົາເຈົ້າກະຊິເວົ້າສຳເລັດແລ້ວ ເຂົາເຈົ້າກະຊິເຮັດກິນເດ້. ອັນນີ້ຈະເປັນພາຍໝູ່ບ້ານຂອງເຈົ້າບ່າວພີ່ນ້ອງ ເຂົາເຈົ້າກະຊິເຮັດກິນຈຸດນີ້ ເພາະວ່າຈຸດນີ້ກະເຮັດກິນບໍ່ໄດ້ ມັນແດດແຮງພີ່ນ້ອງ. ມື້ນີ້ກະປະມານ 45 ອົງສາພີ່ນ້ອງ ແດດອອກພີ່ນ້ອງ. ເພາະວ່າເປັນປະເພນີບ້ານເຮົາ ງານແຕ່ງມັນຊິແປກ ມັນຊິຕ່າງກັບປະເພນີບ້ານອື່ນພີ່ນ້ອງເອີຍ. ເພາະວ່າປະເພນີບ້ານເຮົາກະຂຶ້ນເຮືອນຂຶ້ນຊານບໍ່ໄດ້ເດ້ ຕ້ອງເຮັດກິນຢູ່ນີ້ພີ່ນ້ອງ ກິນເຂົ້າກິນນ້ຳກັບຈຸດນີ້ໝົດເດ້ພີ່ນ້ອງ. ຕອນນີ້ແມ່ນເຈົ້າພາບເຮືອນເພິ່ນກະຊິທຳພິທີພີ່ນ້ອງເອີຍ ຊິຈຳຮີດເດ້ ຊິບອກວ່າມີທາງພາຍໝູ່ບ້ານເຈົ້າບ່າວມາແລ້ວ ບໍ່ໃຫ້ເຈັບບໍ່ໃຫ້ໄຂ້ພີ່ນ້ອງເອີຍ ໃຫ້ຄຸ້ມຄອງພີ່ນ້ອງ. ມັນເປັນຕາມປະເພນີບ້ານເຮົາ ເຫັນບໍ່? ເຂົາເຈົ້າກະຊິເອົາແບ້ຊິມາຈຳ ແລ້ວກະມີດາບອັນໜຶ່ງພີ່ນ້ອງ ມັນເປັນຕາມປະເພນີ. ຈ້ຳບອກ ເຫັນບໍ່ພີ່ນ້ອງ? ກໍປະມານສ່ຳນີ້ແຫຼະພີ່ນ້ອງເອີຍ. ປະເພນີບ້ານເຮົາ ຈ້ຳບອກຜີຢູ່ໃນເຮືອນໃນຊານ ຢູ່ໃນບ້ານຢູ່ໃນປ່າພີ່ນ້ອງເອີຍ ໃຫ້ຄຸ້ມຄອງ ເຫັນບໍ່? ເຂົາເຈົ້າກໍຊິມາຈ້ຳແບ້ໂຕໜຶ່ງພີ່ນ້ອງ ມັນເປັນຕາມປະເພນີເດ້. ນີ້ເຫັນບໍ່ພີ່ນ້ອງ ເວລາງານແຕ່ງງານຂອງຊົນເຜົ່າບຣູບ້ານເຮົາ ຕ້ອງເອົາຜູ້ສາວເຢັນເຫຼົ້າເຢັນເບຍເດ້ ເຫັນບໍ່? ຜູ້ສາວກໍມີແຕ່ຄົນຈົບໆງາມໆ ພີ່ນ້ອງ ໃຫ້ຢູ່ກັບພາຍໝູ່ບ້ານເຈົ້າບ່າວມາມື້ນີ້ ພີ່ນ້ອງ ເຂົາເຈົ້າກໍຊິມາຮ່ວມເຮັດງານແຕ່ງງານເດ້. ຕ້ອງມີຜູ້ສາວເຢັນເຫຼົ້າໃຫ້ນຳ ພີ່ນ້ອງເອີຍ. ຜູ້ສາວກໍມີແຕ່ສາວນ້ອຍ ພີ່ນ້ອງ ມັນເປັນຕາມປະເພນີ ທີ 12 ຂອງ 14 ພີ່ນ້ອງເອີຍ. ຢູ່ທາງນີ້ກໍຈະມີຄົນໜຶ່ງເດ້ ແບບຜູ້ສາວນີ້ຕ້ອງຢູ່ກັບຜູ້ໃຫຍ່ເດ້ ແບບຜູ້ເຖົ້າ ຫຼືວ່າເຖົ້າແກ່ ພີ່ນ້ອງ ຕ້ອງຢູ່ໄດ້ເດ້. ມັນເປັນຕາມປະເພນີບ້ານເຮົາ ເວລາເຮັດງານແຕ່ງງານ ພີ່ນ້ອງ. ມື້ນີ້ກໍມີສີ່ຜູ້ສາວ ພີ່ນ້ອງເອີຍ ເປັນຕາມຮີດຄອງປະເພນີ. ເອົາ ໂອເຄທຸກຄົນ ຕອນນີ້ບ່າວຕາກະຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ບ່າວຕາກະບໍ່ໄດ້ຖ່າຍຫຼາຍ ເພາະວ່າບ່າວຕາກະຕິດພາລະກິດຫຼາຍ ເພາະວ່າມື້ນີ້ບ່າວຕາກະຊິຖ່າຍໃຫ້ FC ໄດ້ຮັບຊົມປະເພນີບ້ານເຮົາ ງານແຕ່ງງານຂອງຊົນນະບົດຊົນເຜົ່າມັງກອງກະແບບນີ້ນະພີ່ນ້ອງເອີຍ. ກະມ່ວນຫຼາຍພີ່ນ້ອງ ເພາະວ່າຜູ້ຊາຍຜູ້ສາວເຂົາເຈົ້າກະຢູ່ບ່ອນຜູ້ເຖົ້າເຢັນເຫຼົ້າເຢັນເບຍໃຫ້ພີ່ນ້ອງ ເປັນຕາມປະເພນີບ້ານເຮົາ ທີ 12 ຂອງ 14 ພີ່ນ້ອງເອີຍ. ແຕ່ບ່າວຕາກະຊິກັບເຮືອນກັບຊານລະພີ່ນ້ອງ. ຄລິບນີ້ກະຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າກະມາພົບພໍ້ກັນໃໝ່ພີ່ນ້ອງ. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍເດີ.